ຊ່ອຍຄ່າຫືດຄ່າຢານີ້ແຫຼະ ວ່າຊິພາໄປໂຮງໝໍນີ້ແຫຼະ ເພາະວ່າລາວເຫັນກະອີ່ຕົນນະ ກໍເລີຍລາວຝາກເງິນມາ 200 ດອນ ກະຕົກຢູ່ 4 ລ້ານກັບ 2 ແສນນີ້ແຫຼະເງິນ ກະຊິພາເພິ່ນໄປໂຮງໝໍນີ້ແຫຼະພີ່ນ້ອງ ເພາະວ່າ ເອົາ ເປີດຄລິບເປີດພາບມາ ກໍມາພົບມາພໍ້ຍາມແລງໆ ພີ່ນ້ອງເນາະ ຄ່ຳໆ ເອົາ ກ່ອນອື່ນກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເໝິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ກໍຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າເນາະ. ເອົາ ຕອນນີ້ກະຢູ່ທີ່ຫຼວງພະບາງຄືເກົ່າ ຢູ່ແຖວແຄມບ້ານເນາະ ເລາະບ້ານຂອງນ້ອງດາວນີ້ແຫຼະພີ່ນ້ອງ. ເຮົາກະ ຕອນໜ້າເຮົາກໍໄປກໍບໍ່ໄດ້ເລາະເນາະພີ່ນ້ອງ. ນີ້ບັນຍາກາດບ້ານເຂົາເຈົ້າເນາະ. ໂອ້ ເຮືອນຊານເພິ່ນກະຢູ່ແຄມຕາຝັ່ງເລີຍພີ່ນ້ອງ ຢູ່ຕາມປະມານນີ້ແຫຼະ. ໂອ້ ພຸ້ນ ທາງນັ້ນກະແມ່ນເຮືອນເພິ່ນເນາະພີ່ນ້ອງ. ພຸ້ນ ບ້ານເຂົາເຈົ້າຢູ່ຕາມແຖວພູເຂົາເນາະ ພູດອຍນີ້ແຫຼະ. ເອົາ ວັນນີ້ເຮົາກະຊິແຈ້ງທາງລຸງເນາະ ມີຜູ້ໃຫຍ່ທ່ານໜຶ່ງທີ່ເພິ່ນຝາກເງິນມາໃຫ້ບ່າວບຸນຄົງ ຈຳນວນເງິນກະຢູ່ 200 ດອນເນາະ ກະຕົກຢູ່ 4 ລ້ານປາຍນີ້ແຫຼະພີ່ນ້ອງ. ກະຊິແຈ້ງບອກທາງລຸງເນາະ ຊິພາເພິ່ນໄປໂຮງໝໍນີ້ແຫຼະພີ່ນ້ອງ ເພາະວ່າລາວກະເຈັບ ນອນຢູ່ເຮືອນນີ້ແຫຼະ ບໍ່ມີໃຜພາໄປໂຮງໝໍ ເພາະວ່າບໍ່ມີເງິນເນາະພີ່ນ້ອງ. ກະມີແຕ່ບ່າວບຸນຄົງຊິແຈ້ງເພິ່ນ ແລ້ວກະບ່າວບຸນຄົງຊິຫາລົດແຖວບ້ານ ແລ້ວກະຊິໄປໂຮງໝໍເນາະ. ບອກຈຳນວນຄ່າລົດກະປະມານລ້ານຫ້າ ໄປຮອດໂຮງໝໍເນາະ ກະຊິບອກເພິ່ນ ຈຳນວນກະ 4 ລ້ານປາຍໜ້ອຍໜຶ່ງນີ້ແຫຼະ ກະຊິບອກເພິ່ນຈັກໜ້ອຍນີ້ກະ ປາໂທ້ ໂຄດຂີ້ຊ່ວຍແຮງອີ່ຫຼີພີ່ນ້ອງເອີຍ ໂຊກະຕົກອີກ. ກີ້ນີ້ກະຫົວທຽນມັນຕາຍເນາະ ກະເລີຍໂທຫາທາງຢູ່ບ້ານຂອງນ້ອງດາວນີ້ແຫຼະ ໃຫ້ເພິ່ນໄປສົ່ງໃຫ້ຫົວທຽນເນາະ ເພາະວ່າຫົວທຽນມັນຕາຍ. ເຮົາກະເລີຍແປງຫົວທຽນຮຽບຮ້ອຍ ແລ້ວກະໂຊຕົກອີກບາດນີ້ພີ່ນ້ອງ. ໂອ້ ໝົດຄຳຊິເວົ້າເລີຍ ເຮົາກະໄດ້. ໂຊລົມກະຕົກ ໂອ້. ພາບມາອີກ. ບາດນີ້ກໍຊິຖາມເບິ່ງເຈົ້າຂອງລົດເນາະ ວ່າເທົ່າໃດລາຄາລົດເພິ່ນ. ແມ່ນຫຍັງເກາະ? ແມ່ຂຽນຕົວນີ້ບໍ່ໄດ້. ເປັນແນວໃດລະວະ? ລາວເວົ້າມາຢູ່ນີ້ກ່ອນ ລົມລາຄາຫຍັງກ່ອນ. ໂດຍ ເບິ່ງລາຄາ ກະລາວເບິ່ງສະພາບທາງລົງອີກ. ໂດຍ ເອົາສະພາບຄົນເຈັບນີ້. ໂດຍ ໂດຍ ລົມລາຄາຕື່ມ. ລາວບ້ານໃດ? ໄດ້ບ້ານນັ້ນ ໄດ້ບ້ານຫ້ວຍໂງນ. ໄປບ້ານຫ້ວຍໂງນແມ່ນຊື່ເມືອງ ເດັດ. ສະບາຍດີໄວ ສະບາຍດີປ້າລຸງ. ໂດຍ ກະນ້ອງໄວກະຢູ່ເຮືອນ ບໍ່ໄດ້ໄປດອກເພິ່ນ ເພາະວ່າ ນີ້ນຸ່ງອັນນີ້ອີກ. ວ່າລາຄາລົດກະແພງອີ່ຫຼີເນາະ. 4 ລ້ານ 5 4 ລ້ານ 5 ຄ່າລົດ. ເງິນກະບໍ່ມີ ກໍມີແຕ່ວ່າຊິຖ້າເບິ່ງຂາຍດິນນີ້ແຫຼະເນາະ ຖ້າຂາຍດິນກໍຊິໄປເນາະ ເພາະວ່າລາຄາລົດກໍ ເຂົາຍັງບໍ່ໄດ້ອັນນັ້ນ. ໂດຍ ຍັງບໍ່ໄດ້ຊື້ ຄ່າລົດກໍແພງ ຂໍ 4 ລ້ານບໍ່ໄດ້ບໍ່ເພິ່ນ? ຂໍ 4 ລ້ານບໍ່ໄດ້ບໍ່? ເພາະວ່າ ລາວເວົ້າ 5 ລ້ານ ລາວເວົ້າຊ່ອຍເຈົ້າ ແພງໂພດ ຫຼຸດ 5 ແສນ ຍັງ 4 ແສນ 5 ເນາະ. ກະຖາມເບິ່ງອີກ ບໍ່ວ່າມີແຕ່ຄັນດຽວລົດ ກະຖາມເບິ່ງ ຄັນວ່າມີກະ ຖາມສອງຄັນ. ໂດຍ ໂຊເຟີໜຶ່ງຍັງບໍ່ໄດ້ມາ ກຳລັງຮອດ. ໂດຍ ກະຖາມຜູ້ນັ້ນກ່ອນ ຄັນລາຄາສ່ຳກັນໝົດ ກະຈຳເປັນແລ້ວເນາະ ກະມີແຕ່ຊິຖ້າ ຄັນລາວເວົ້າຫຼາຍກວ່ານັ້ນ ຊິເອົາລົດຕົວນີ້ແຫຼະ ຖ້າຂາຍດິນກ່ອນຈຶ່ງໄດ້ ເພາະວ່າເງິນທາງຜູ້ໃຫຍ່ເພິ່ນຝາກມາກະຈຳນວນກະ 4 ລ້ານປາຍ 4 ລ້ານ 2 ແສນນີ້ແຫຼະ ເພາະວ່າລາວຝາກມາ 400 ດອນ 200 ດອນ ກໍມີແຕ່ຊິແຈ້ງໂລດ ແຈ້ງທາງລຸງນະເຮັດ. ເບິ່ງທາງໃດກໍມືດໄປໝົດ ຈັກຊິເຮັດແນວໃດ ເມືອສີ່ຄົນ. ເຮົາກະມີແຕ່ວ່າຊິໄປສົ່ງເພິ່ນຊື່ໆແຫຼະ ໄປສົ່ງຢູ່ໂຮງໝໍ ແລ້ວກະເຮົາກະຊິກັບມາພີ້ຄືເກົ່າ ແລ້ວກະເຂົາເວົ້າວ່າຄັນເຮົາຢູ່ຫຼາຍຄົນມັນກະຊິເປືອງມັນຫຼາຍນະ ຊື້ຢູ່ຊື້ກິນອີ່ຫຍັງນີ້ ຄັນເຮົາຢູ່ ຄົນເຈັບອັນໄຄແນ່ວ່າກິນເຂົ້າໜ້ອຍໜຶ່ງ ເຮົານີ້ ເຮົາຜູ້ບໍ່ເຈັບເຮົາກໍຢາກກິນຫັ້ນນະ. ມີແຕ່ວ່າຊິແລ່ນເອກະສານມາຫຍັງ ແລ້ວກໍຊິໃຫ້ເມຍລາວນີ້ແຫຼະ ຢູ່ນີ້ແຫຼະ. ເປັນກໍມີຄົນເປັນ ເຮົາກໍບໍ່ອຶດດອກຄົນເປັນ ບໍ່ອຶດດອກຄົນລາວເທິງເຮົາຢູ່ພຸ້ນ ເຮົາກໍຕ້ອງຖາມເຂົາ. ໂອ້ຍ ອັນນັ້ນເຊາະ ບໍ່ໄດ້ຢູ່ນຳສັງຄົມແລ້ວ ເຂົາວ່າແນວນັ້ນ. ອີຫຍັງກໍບໍ່ໄດ້ປາກບໍ່ໄດ້ເວົ້າ ມັນກໍເປັນໄປບໍ່ໄດ້ເນາະ. ຖ້າແຕ່ເຮົາ ເຮົາກໍຄືວ່າແຫຼະ ເຮົາກໍວຽກເຮົາກໍຫຼາຍແດ່ ຢູ່ບ້ານເພິ່ນກໍບໍ່ມີໃຜຢູ່ນຳເຂົາ ເດັກນ້ອຍຫຼາຍຄົນເນາະພີ່ນ້ອງ. ກໍມີແຕ່ຊິສົ່ງເພິ່ນ ແລ້ວກໍໃຫ້ມີທາງເມຍເພິ່ນເບິ່ງດູແລຢູ່ພຸ້ນແຫຼະ ແລ້ວກໍເພິ່ນຂາຍດິນຂາຍຫຍັງໄດ້ ແລ້ວກໍພັກຢູ່ພຸ້ນແຫຼະ ຢູ່ເມືອງພຸ້ນແຫຼະ. ດີບໍ່ດີກໍໄປລອງເບິ່ງ ໄປສຸດຄວາມສາມາດເຮົາໄປ ແລ້ວກໍມັນບໍ່ດີກໍຈັ່ງວ່າກັນ. ຊິເບິ່ງອາການລາວກ່ອນພີ່ນ້ອງ ຊິພາເພິ່ນໄປໂຮງໝໍນະ ແຕ່ວ່າຖ້າລົດກ່ອນ ຖາມເບິ່ງລາຄາລົດກ່ອນເນາະ ວ່າລາຄາມັນຈະເທົ່າໃດ. ທາງນີ້ກໍສະບາຍດີເດີລຸງ. ສະບາຍດີ. ໂດຍ ລຸງກັບເປັນອັນນ່າ ກັບລາວນີ້ເປັນແນວໃດ? ເປັນ ກໍເປັນ ຂ້ອຍເປັນອ້າຍເຂີຍ. ໂດຍ ໂດຍ. ອ້າຍເຂີຍລາວນັ້ນແຫຼະ. ໂດຍ. ເອື້ອຍ ແມ່ຂ້ອຍເປັນເອື້ອຍພໍ່ຂອງລາວ. ໂດຍ ໂດຍ. ບັດນີ້ເຮົາເປັນພີ່ນ້ອງກັນ ແຕ່ວ່າ ໂດຍ. ສິ່ງດຽວເດ້ ເຂົາເຈົ້າເປັນສິ່ງດຽວເດ້. ໂດຍ ແມ່ນແຫຼະ. ແຕ່ກີ້ກໍແມ່ນພໍ່ເຂົາເຈົ້ານີ້ເປັນແມ່ໜຶ່ງ ແຕ່ພໍ່ຮ່ວມກັນກັບແມ່ຂ້ອຍ ເປັນພີ່ນ້ອງ ບ່າວນ້ອງອ້າຍເຂີຍກັນແຫຼະ. ເປັນຫຍຸ້ງຍາກ ຕ້ອງໄປທາງໃດບຸນີ້. ແມ່ນ. ໄປທາງເໜືອແມ່ ໄປບໍ່? ນ້ອງມາເບິ່ງ ຫຼາຍຄົນກະຜູ້ກະຫຼິ້ນໄພ້. ຖ້າຈະໄປ ໄປທາງໃດກັນ? ນັ້ນແຫຼະກໍ ໄປທາງໃດກ່ອນ ໄປ ກະແລ້ວແຕ່ໄປ ໄປທາງເໜືອກ່ອນນີ້ ໄປອັນນັ້ນ ໂຮງໝໍໂພນທອງກ່ອນ ໄປເຈົ້າເບິ່ງ ໂຮງໝໍໂພນທອງ ທາງໃດ? ທາງພຸ້ນບໍ່? ເອີ ທາງເໜືອ. ແລ້ວແຕ່ຢູ່ພຸ້ນກໍໄດ້ ບໍ່ເປັນຫຍັງ. ໄປເບິ່ງ ຕາມທີ່ເຮົາສະດວກນີ້ ໄປທາງນັ້ນກໍໄປ. ຄັນຫວຽດຢູ່ແທ້ສະບາຍແທ້ ຫວຽດຂາຍໄດ້ 4 ປີ. ໂດຍ. ຫວຽດເຮັດແລ້ວບໍ່ດີນະ ເຂົາໄລ່ອອກອະ. ທາງນັ້ນກັບທາງນີ້ໂຕໃດກວ່າ ໃກ້ກວ່າ? ບໍ່ ຈະໄປທາງນີ້ລະ. ທາງປະມານ 2 ຊົ່ວໂມງ. ໂດຍ ໂດຍ. ຂີ່ຊ້າ 2 ຊົ່ວໂມງປາຍ ເພາະວ່າ ບ່າວບຸນຄົງກໍບອກແລ້ວເນາະ ທາງອັນນ່າ ແມ່ເມຍລາວຫັ້ນແຫຼະ ທາງປ້າຫັ້ນແຫຼະ ວ່າໃສ່ແມັກ ເພາະວ່າບ່າວບຸນຄົງກໍຊື້ແລ້ວ ແຕ່ວ່າເພິ່ນກໍບໍ່ມັກໃສ່ ເພາະວ່າໝົດມັດ ລາວກໍບໍ່ໄດ້ໃສ່ນະ. ແມ່ນ ເພາະວ່າເຮົາຢູ່ໃກ້ລາວເດ້ ພະຍາດເຮົາບໍ່ຮູ້ ເຮົາຍັງບໍ່ໄດ້ກວດຈັກພະຍາດຫຍັງ. ຊື້ວານນີ້ກະ ໂອ້ຍ ລົດກະເພ ພີ່ນ້ອງເອີຍ. ບໍ່ ເຮົາເອີ້ນລາວແນວໃດເກາະ? ນີ້ເຮົາເອີ້ນລາວນີ້ ອັນນັ້ນນະ. ເອີ້ນພໍ່ ພໍ່ ບໍ່ ເຮົາເອີ້ນນີ້ ນີ້ນະ. ໂດຍ. ຫຼານ ຫຼານບໍ່? ກໍມາເດ້ ມາດາວ ອີຫຼໍມາດາວ ມາດາວ ມາແລ ອີຫຼໍ ລູກ ລູກ. ໂດຍ. ເອີ້ນລູກກັບເຂົານີ້. ໂດຍ ໂດຍ. ຄົນລູກ. ລາວບໍ່ ເຈົ້າຢູ່ບ້ານພຸ້ນບໍ່? ບ້ານທອງໃຕ້. ບ້ານທອງໃຕ້ ເມືອງໂພນທອງ. ໂດຍ ໂດຍ. ບ້ານທອງໃຕ້ ໄທວຽງເອີ້ນບ້ານທອງໃຕ້ ໄທເມືອງຫຼວງບ້ານທອງໃຕ້. ໂດຍ. ໂດຍ ໄປຢູ່ພຸ້ນນະ ປະມານ ໄປພຸ້ນກ່ອນ ຈັກມື້ສອງມື້ ເປັນເດີ ກັບມາເມີ. ແມ່ນແຫຼະ. ປະກາດໄປເລີຍ. ເຂົາເຈົ້າຖິ້ມເບີນຳສົ່ງ. ຄືເຂົາວ່ານະ ຜູ້ຢູ່ທາງໃຕ້ນີ້ກໍຄືກັນ ໄອຄວາມເໝັນເຈົ້າຢູ່ບໍ່ໄດ້. ໂດຍ. ມັນຫາເຈີກໍຍັງເໝັນຢູ່ ຄືມັນປວດສຸສັດຢູ່ຄີງນະ ຄວາມເໝັນສົບມັນ. ໂດຍ. ກໍຍັງດີ ໄອບໍ່ແມ່ນອັນນີ້ໄດ໋ ໄອແບບວ່າໄອເປັນ ນີ້ລາວເປັນປອດນະ ປອດອັກເສບ ແລ້ວກໍຈັກອີ່ຫຍັງແຫຼະ ເພາະວ່າເຮົາກໍບໍ່ຮູ້ ເພາະໄອເປັນເລືອດອີກແລ້ວ. ເທື່ອຄົນນີ້ເຂົາເຊື່ອແລ້ວ ເຂົາອັດປາກເຊື່ອ ໄອແລ້ວ ໄອດີແລ້ວ. ນັ້ນແຫຼະ. ໄອດີແລ້ວປົກ ໄປຕ້ອງຊື້ອັນນ່າ ຂະຖົມນີ້ ອັນຝາກປົກມາ 5,000. ບໍ່ FC ເພິ່ນກໍຄອມເມັນມາຫຼາຍວ່າໃຫ້ໃສ່ແພອັດປາກແດ່ເດີວ່າ ຢ້ານແບບວ່າຕິດເຊື້ອນີ້ນະ ມັນຊິຕິດເຊື້ອໄວ ເພາະວ່າເຮົາຢູ່ໃກ້. ເທື່ອກໍແມ່ນວັນນະໂລກບໍ່ຈັກ. ແມ່ນ ເຮົາບໍ່ຮູ້ເດ້ ປ້ອງກັນໄວ້. ທາງປ້າເຮົາກໍບອກແລ້ວ ເພິ່ນວ່າໃຫ້ໃສ່ ແຕ່ວ່າລາວບໍ່ເຄີຍໃສ່ເດ້ ບອກວ່າ ເພາະວ່າພະຍາດນີ້ມັນຊິຕິດໄວນະ ມັນເປັນພະຍາດ ເຮົາບໍ່ຮູ້ຄືກັນ ເປັນພະຍາດຫຍັງ. ຄືວ່າແຕ່ລົດຫັ້ນແຫຼະ. ແມ່ນ ຊິຖ້າຖາມລາຄາລົດເບິ່ງກ່ອນເນາະ. ສະບາຍດີ. ໂດຍ ມີແຕ່ວ່າຊິພາເພິ່ນໄປໂຮງໝໍເນາະ. ຜົມກະຢູ່ພີ້ແຫຼະ ແຕ່ຂະຫຍາຍກ້ອງເອົາ ເພາະວ່າລາວກໍໄອແບບນີ້ ບໍ່ກ້າຢູ່ໃກ້ ລາວກະຊິພາລາວໄປໂຮງໝໍນີ້ແຫຼະ. ເງິນທີ່ທາງຜູ້ໃຫຍ່ເພິ່ນຝາກມາກະຈຳນວນຢູ່ກະ 200 ດອນນີ້ແຫຼະ ກະຕົກຢູ່ 4 ລ້ານ 2 ແສນນີ້ແຫຼະພີ່ນ້ອງ. ກະມີແຕ່ຊິແຈ້ງເພິ່ນນີ້ແຫຼະພີ່ນ້ອງ. ເງິນທາງເຮົາກະ ທາງຜູ້ໃຫຍ່ຝາກມາກະ 4 ລ້ານ 2 ແສນເດີ ເງິນທີ່ເພິ່ນຝາກມາໃຫ້. ມີແຕ່ຊິແຈ້ງ ແລ້ວກະໄປຮອດພຸ້ນ ແລ້ວຄ່ອຍຊິ ອັນນ່າ ເອົາເງິນຢູ່ພຸ້ນແຫຼະ ຢູ່ທະນາຄານພຸ້ນແຫຼະ. ມີແຕ່ວ່າ ແມ່ນ ຢູ່ເມືອງພຸ້ນແຫຼະ ເພາະວ່າຢູ່ນີ້ມັນກະບໍ່ມີພີ່ນ້ອງ ວ່າຊິເອົາເງິນແຖວນີ້ກະມັນກະບໍ່ມີເນາະ ແຕ່ກະເລີຍວ່າຊິໄປໂຮງໝໍແລ້ວໄປເອົາຢູ່ພຸ້ນເລີຍເນາະ. ກະມີແຕ່ ໂທ້ 4 ລ້ານ 5 ຂໍ 4 ລ້ານໄດ້ບໍ່? ຖາມເບິ່ງ. ກະມີແຕ່ໃຫ້ທາງນ້ອງດາວເນາະ ຂອບບຸນຂອບຄຸນທີ່ ທາງແມ່ໃຫຍ່ໃຈດີເພິ່ນຝາກເງິນມາຫັ້ນແຫຼະ ຈຳນວນ 200 ດອນ ກັບນ້ອງໄວ ເດີ ແມ່ໃຫຍ່ໃຈດີທີ່ຝາກເງິນມາໃຫ້ອ້າຍ ຊື່ເພິ່ນແມ່ດາວ ຂໍໃຫ້ແມ່ຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ເງິນທີ່ແມ່ເອົາໃຫ້ກໍຂໍໃຫ້ກັບຄືນຮ້ອຍເທົ່າພັນເທົ່າເດີແມ່ເດີ ສາທຸ ສາທຸ ທາງນ້ອງໄວເດ້ ບໍ່ເປັນ ເພິ່ນກະ ໂດຍ ບໍ່ເປັນຫຍັງເນາະ ໄປໆ ເຮົາກະຊິໄປ ໂດຍ ໄປສົ່ງເພິ່ນ ໂດຍ ກະຊິໄປໂຮງໝໍນີ້ແຫຼະພີ່ນ້ອງເອີຍ ກະຊິແຈ້ງຂ່າວດີ ແລ້ວກະພ້ອມລາຄາລົດ 4 ລ້ານ ປາດໂທ້ ແພງໂພດພີ່ນ້ອງ ກະຄືວ່າແຫຼະ ທາງມັນຍາກແດ່ ກະກັບຄົນທີ່ເຈັບ ຄັນຄົນບໍ່ເຈັບມັນ ເຮົາກະຈ້າງລົດ ແບບວ່າຈ້າງລົດເມລົດຫຍັງກະ ມັນກະຊິບໍ່ຮອດເນາະ ແຕ່ວ່າອັນນີ້ກະຊິ ຢ່າມັນ ລົດກະກຳລັງກຽມມາແລ້ວເນາະພີ່ນ້ອງ ກະຊິໄປຄືບ່າວບຸນຄົງວ່າແຫຼະ ໄປແລ້ວກະແລ່ນເອກະສານອີ່ຫຍັງ ແລ້ວກະປະໃຫ້ເພິ່ນຢູ່. ເອົາ ກະບ່າວບຸນຄົງຕ່າງນາເນາະພີ່ນ້ອງ ເອົາ ກະຂອບບຸນຂອບຄຸນເດີ ທາງແມ່ໃຫຍ່ໃຈດີ ທີ່ຝາກເງິນມາໃຫ້ສະພານບຸນຂອງລຸງເລີມເນາະ ກໍຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີແມ່ດາວ ຂໍໃຫ້ອາຍຸໝັ້ນຂວັນຍືນ ສິ່ງສຳຄັນກໍຂໍໃຫ້ສຸຂະພາບແຂງແຮງໝົດຄອບຄົວເນາະ ທີ່ຝາກເງິນມາໃຫ້ທາງລຸງເພິ່ນຮັກສາເນາະ ບ່າວບຸນຄົງກະເວົ້າບໍ່ຄ່ອຍເກັ່ງປານໃດເນາະ ກະຂໍໂທດຂໍອະໄພນຳ. ເອົາ ສຳລັບຄລິບນີ້ກະຊິຂໍຈົບໄວ້ພຽງສ່ຳນີ້ກ່ອນເດີ ພໍ່ແມ່ພີ່ນ້ອງ FC ໝົດທຸກຜູ້ທຸກຄົນ ທີ່ຕິດຕາມ ແລະ ຮັບຊົມເນາະ ກະສຳລັບຄລິບນີ້ ບ່າວບຸນຄົງກະຊິໄປສົ່ງລຸງເພິ່ນໄປຢູ່ໂຮງໝໍນີ້ແຫຼະພີ່ນ້ອງ. ເອົາ ສະບາຍດີລະ ສະບາຍດີ ສະບາຍດີດີໆເດີ ສະບາຍດີປ້າລຸງ ສະບາຍດີເດີ ເອົາ ເອົາ ສະບາຍດີ ເອົາ ຍົກມື ໂດຍ ສະບາຍດີ ສະບາຍດີປ້າລຸງ ເອົາ ສະບາຍດີ ເອົາ ບາຍບາຍ ບັດນີ້ ບາຍບາຍ ເອົາ ບາຍບາຍ ໂດຍ ບາຍເດີ.